ຄ່ຳແລ້ວພີ່ນ້ອງເອີຍ. ພວກເຮົາກັບມາຈາກວັງຜາງ ແລ້ວກະຈາກບ້ານກຸ ຈົນຄ່ຳເນາະ ຈົນຄ່ຳຈົນມືດ. ບັນຍາກາດກໍມີແຕ່ຊ່ວງຍາມນີ້ແຫຼະພີ່ນ້ອງ ທີ່ເຫັນວິຖີຊີວິດ ແລ້ວກະເຫັນຄວາມສວຍງາມຂອງທຳມະຊາດເນາະ. ບັນຍາກາດດີຍາມນີ້ ສຸດຍອດ. ດຽວເຮົາກໍຊິໄປຈອດລົດຢູ່ເຮືອນຈຸດທີ່ເຮົາພັກເຊົາເນາະພີ່ນ້ອງ. ອັນນີ້ ໂອ້ຍ ຕື່ນແລ້ວບໍ່? ຕື່ນແລ້ວບໍ່ນໍ? ຕື່ນແລ້ວບໍ່? ເອົາອີກຈັກຂວດບໍ່? ເອົາອີກຈັກຂວດບໍ່? ເອົາ ກໍແລ້ວແຕ່ເລີຍ. ເອົາ ກໍແລ້ວແຕ່ອີກແລ້ວ. ໂອ້ຍ ຢ່າຊະ ນີ້ ເອື້ອຍເພິ່ນຊິຮ້າຍລະ. ໃຜຮ້າຍ? ນີ້ ເອື້ອຍນີ້ແຫຼະ ຮ້າຍລະ. ໂອ້ຍ ໃຫ້ມັນອອກຈາກເສັ້ນເລືອດແດ່. ໂອ້ຍ ຍາມໃດກໍເອົາແຕ່ຂວດເຂົ້າໄວ້ຢູ່. ໂອ້ ອັນຕະລາຍພີ່ນ້ອງເອີຍ. ເອົາ ດຽວພາເລາະເບິ່ງຊຸມຊົນທາງນີ້ຈັກໜ້ອຍໜຶ່ງເນາະ. ທາງຈຸດນີ້ກໍເປັນຈຸດຊຸມນຸມຂອງຕົງງົວ. ດຽວບ່າວຕາຄຳພາຂຶ້ນເບິ່ງອີກລອບໜຶ່ງເນາະ. ມາມື້ວານນີ້ກໍຍັງບໍ່ທັນໄດ້ພາພີ່ພານ້ອງເບິ່ງຄັກແນ່ຊ້ຳ. ຍາມແລງພີ່ນ້ອງເອີຍ. ໂອ້ຍ ສະອອນແຕ່ງົວນີ້ແຫຼະ ຫຼາຍແທ້ຫຼາຍວ່າ. ຈຸດນີ້ຈຸດຊຸມນຸມຂອງງົວເລີຍນີ້. ໂອ້ ເພິ່ນໄລ່ໄປໃສບາດນີ້? ແຕກວຶ່ນໆລະບາດນີ້. ເອົາ ເອົາ ແຕກວຶ່ນໆລະ. ໄລ່ມັນໄປໃສບາດນີ້? ມັນຂີ້ຫຼາຍໂພດເນາະ. ໂອ້ຍ ມີແຕ່ຈຸດດຽວນີ້ນະເພິ່ນມັກຢູ່ເນາະ. ເຫັນຍາມແລງຕອນໃດກໍມາເຕັມແຕ່ຢູ່ນີ້. ງົວເບິດບ້ານນີ້ບໍ? ໂອ້ ໝົດບ້ານ. ອໍ ກໍຫຼາຍອີ່ຫຼີເຊິ່ງງົວນີ້. ໂອ້ ຄັນຜູ້ດຽວຊ່ຳນີ້ພໍໃຊ້ແລ້ວ ເນາະ. ຄັນຜູ້ດຽວນີ້ເນາະ ຜູ້ດຽວພໍໃຊ້ແລ້ວ. ພໍ່ເພິ່ນໄລ່ ທຳມະດາ ຫຼາຍແຮງ. ບັນຍາກາດຍາມແລງພີ່ນ້ອງ. ຖືວ່າຖ່າຍຍາມໃດກໍງາມຍາມນັ້ນເນາະ ໝູ່ບ້ານນີ້. ຖ່າຍຕອນເຊົ້າ ຕອນສວຍ ຕອນແລງ ງາມເບິດນີ້. ເຮືອນໃນບ້ານ ເຮືອນໃນບ້ານກໍຊິຢູ່ທາງເນີນເບື້ອງນີ້. ຍັງບໍ່ມານຳໄປເກາະກຸ່ມເນາະ. ຍັງອາບນ້ຳເນາະ ຕອນແລງໆ. ເອົາ ທາງນີ້ ທາງນີ້ກໍຍັງອີກເຮືອນຫຼັງໜຶ່ງ. ໃກ້ທົ່ງນາທາງນີ້. ທາງນີ້ຈະເປັນໂຊນຂ້າງທົ່ງນາເນາະ. ຈຸດທີ່ເປັນທົ່ງພຽງ ເຂົາເຈົ້າກໍເຮັດນາຈົນເບິດ. ຍັງແຕ່ຈຸດທີ່ເປັນໂຊນທີ່ເປັນພູດອຍ ເຂົາເຈົ້າກໍມາປຸກເຮືອນ. ປາຍກະສອບ. ໂອ້ ບໍ່ທຳມະດາເນາະ. ກວ່າເຮົາແລ້ວບໍ? ໂອ້ ເຮົາເຮັດກໍຍັງ ແມ່ນໆ ຍັງບໍ່ໄດ້ຮອດ 100. ນາ ສະແດງວ່າເປັນເຂົ້າດີຢູ່ຊັ້ນນະ. ອີກຄັ້ງໜຶ່ງເນາະພີ່ນ້ອງເນາະ ກັບບ່າວຕາຄຳມາກາຍ. ຕອນນີ້ກະກຽມທີ່ຈະເດີນທາງອອກຈາກໝູ່ບ້ານແຫ່ງນີ້ແລ້ວເນາະພີ່ນ້ອງ ເພາະວ່າເຮົາມາຢູ່ນີ້ກະສອງຄືນ ສອງຄືນລະ. ດຽວຈັ່ງໃດກະ ກັບລະບາດນີ້ ມາຢູ່ ນອນຢູ່ຈຸດນີ້ສອງຄືນ ອີກໝູ່ບ້ານໜຶ່ງອີກຄືນໜຶ່ງ ເປັນສາມຄືນສີ່ມື້ລະ ສີ່ມື້ຫ້າມື້ລະ. ດຽວຈັ່ງໃດເຮົາກໍຊິໄດ້ເດີນທາງອອກຈາກຊົນນະບົດແຫ່ງນີ້ ເພື່ອທີ່ຈະກັບໄປຕຽມໄປວຽກໃໝ່ຕໍ່ເນາະພີ່ນ້ອງເນາະ. ກໍດີໃຈພີ່ນ້ອງ ດີໃຈທີ່ໄດ້ມາຖ່າຍທອດເອົາພາບບັນຍາກາດວິຖີຊີວິດ ທຳມະຊາດ ບ້ານເຮືອນ ໃຫ້ພີ່ໃຫ້ນ້ອງໄດ້ເບິ່ງ. ຄົນທີ່ບໍ່ທັນໄດ້ເຄີຍມາ ບໍ່ທັນໄດ້ເຫັນ ຫຼືວ່າບາງທ່ານກໍອາດຈະເຫັນຢູ່ໃນພາບຄວາມຊົງຈຳໃນ 40-50 ປີກ່ອນ ກໍເປັນ ກໍມີເນາະພີ່ນ້ອງເນາະ. ແຕ່ຄົນເກີດໃໝ່ນີ້ ຖ້າຢູ່ໃນເມືອງນີ້ກໍບໍ່ຄ່ອຍໄດ້ເຫັນແລ້ວເນາະ. ອັນນີ້ກໍຈຸດປະສົງຫຼັກໆທີ່ເດີນທາງເຂົ້າມາຊົນນະບົດແບບຊີ້ກະ ເພື່ອຢາກໃຫ້ພີ່ນ້ອງນີ້ໄດ້ເບິ່ງໄດ້ເຫັນກັບອີກມຸມໜຶ່ງຂອງຄົນຮ່ວມໂລກດຽວກັນ ວ່າເຂົາເຈົ້າໃຊ້ຊີວິດແບບໃດ ຢູ່ແຕ່ລະຈຸດແຕ່ລະບ່ອນເນາະ. ເຮົາຢູ່ໃນໂຊນທີ່ມັນສີວິໄລ ມີໄຟຟ້າ ມີໄຟແສງສີ ມີທຸກສິ່ງທຸກຢ່າງ ໃນສິ່ງທີ່ເອື້ອອຳນວຍຄວາມສະດວກ ເຮົາກໍຍັງວ່າລຳບາກແລ້ວ. ລະມາເບິ່ງຈຸດທີ່ເພິ່ນເປັນພື້ນຖານຂອງຊີວິດແທ້ໆ ແບບຊີ້ນະ ເພິ່ນຢູ່ກັນໄດ້ຈັ່ງໃດ ແລ້ວເພິ່ນລຳບາກສ່ຳໃດ ຖ້າທຽບໃສ່ກັບເຮົາເນາະ. ຕຽມເຮັດຫຍັງອັນນີ້? ຮະ? ເຮັດຫ້ອງ ຕັ້ງເສົາຫັ້ນ ຕັ້ງເສົາ. ແຕ່ເຮືອນໃນທາງພີ້ເນາະ. ໂອ້ ອີກເຮືອນໜຶ່ງທາງພີ້ກໍ ທາງພີ້ກໍອີກເຮືອນໜຶ່ງ. ຈຸດທາງນີ້ຊິມີທົ່ງນາເດ້ພີ່ນ້ອງ. ຕັ້ງເສົາໂຕໃດ? ຕັ້ງເສົາຊິຕັ້ງເຮືອນອີກ ຊິຕັ້ງເຮືອນອີກ ຕັ້ງອອກໄປພຸ້ນ. ທາງນີ້ລະເຮັດເດີ່ນບໍ່? ທາງນີ້ລະເຮັດເດີ່ນ. ມັນກໍຊິມີເດີ່ນກວ້າງເນາະ ປຸກຫວ່າງນີ້ນີ້. ບ່ອນນີ້ມັນກໍພຽງວ່າ ຕັ້ງຂຸດໄວ້ຕິນີ້. ໃຫ້ລົດຟອດເຂົາດຸດ ໃຫ້ລົດຟອດເຂົາເຖືອໃຫ້ແລ້ວ. ເພິ່ນປັບໜ້າດິນໄວ້ ວາງແຜນໄວ້ຮຽບຮ້ອຍແລ້ວ. ເອົາຟືນເນາະ. ນີ້ກໍຊິເປັນເຮືອນການຈັດຕັ້ງ ເຮືອນໃນບ້ານເນາະ. ນີ້ເຂົາເຈົ້າມີໂຮງສີບໍ່ລະ? ບໍ່ຄ່ອຍໄດ້ເຫັນຜູ້ໃດໄດ້ຕຳເຂົ້າ. ສ່ວນໃຫຍ່ແລ້ວກໍຊຸມື້ນີ້ກໍບໍ່ຄ່ອຍໄດ້ຕຳເຂົ້າລະ ໃຊ້ໂຮງສີເບິດ. ເຂດນີ້ໂຮງສີນີ້ມາ ເຂົາເຈົ້າກໍຕໍ່ໃສ່ກັບຈັກລົດໄຖພີ່ນ້ອງ ຕໍ່ສາຍພານເນາະ. ຊື້ເອົາຫົວນີ້ ຊື້ເອົາຫົວສີນີ້ມາ ແລ້ວກໍມາຕໍ່ໃສ່ກັບຈັກລົດໄຖ. ກໍຫຼຸດຜ່ອນແຮງງານລົງຫຼາຍເຕີບເນາະ ໂດຍສະເພາະແມ່ນຫຼຸດຜ່ອນແຮງງານຍິງ ເພາະວ່າສ່ວນໃຫຍ່ວຽກຕຳເຂົ້າ ຫາຟືນ ຫາກິນ ຫາບນ້ຳ ແຕ່ງກິນ ປະເພດນີ້ນີ້ຈະເປັນວຽກຂອງຜູ້ຍິງຈົນເບິດເລີຍ. ສະຫຼຸບແລ້ວກະຢາກວ່າ 90 ເປີເຊັນເປັນວຽກຂອງຜູ້ຍິງເນາະ. ວຽກຂອງຜູ້ຊາຍສ່ວນໃຫຍ່ກະຈະເປັນລັກສະນະແບບໄຖນາ ຫຼືວ່າຖາງພວກ ຖ້າວ່າເຮັດສວນກະຖາງສວນຖາງໄຮ່ ປະມານນັ້ນ. ສະບາຍດີ. ແປກລົດໄຖວະ. ໂອ້ ເທົ່າ ຕົ້ນອັນນີ້ນີ້ກິນບໍ່ໄດ້ເດ້ເນາະ. ຮະ? ກິນໄດ້ບໍ່? ກິນບໍ່ໄດ້ຕິ? ຜູ້ເດ້ ຕົ້ນອັນນີ້ ຕົ້ນໃບໃຫຍ່ໆອັນນີ້ ກິນນະ. ກິນບໍ່ໄດ້ເນາະ ມັນຄັນເດ້ເນາະ. ເຂົາເອີ້ນຕົ້ນຫຍັງ? ເຈົ້າເອີ້ນຕົ້ນຫຍັງອັນນີ້? ພຸກ ຄືກັນ. ແຕ່ຕາມທີ່ໄດ້ຍິນເຂົາເຈົ້າວ່າມັນດີຂະຍຸງເດ້ ແຕ່ວ່າບໍ່ຮູ້ວ່າເຂົາເຈົ້າເຮັດແນວໃດນະ ເຮົາກໍບໍ່ໄດ້ສຶກສາໃຫ້. ຖ້າກິນບໍ່ຖືກວິທີນີ້ຄັນ ຄັນແທ້ຄັນວ່າເລີຍນະພີ່ນ້ອງ. ໃຫ້ກິນຕົ້ມພຸກດີຄືເກົ່ານະ. ນັ້ນລະວ່າແຕ່ບໍ່ກ້າກິນ. ວ່າເຮົາອັນນັ້ນກ່ອນເດີ ເຮົາຂົ້ວກ່ອນ ໃຫ້ມັນແຫ້ງກ່ອນ ແລ້ວກໍຕົ້ມນ້ຳ. ຄັນຊາກ່ອນເດີ ຊາຄັນລະຢ່າໄປກິນນະ ບໍ່ໄດ້ຄັນດອກ. ດີ ໄດ້ເນາະ. ຄັນລະບໍ່ກິນກໍໄດ້ ແຕ່ບໍ່ກ້າກິນດອກ. ແບບຫາຊາແຂນເທົ່ານີ້ ແຂນເທົ່ານີ້ ແຕ່ບໍ່ໄດ້ຄັນ ໃຫ້ຕົ້ມກິນເລີຍ. ຄັນຊິວ່າລະ ຄັນບໍ່ຈຳເປັນກໍບໍ່ກິນນະເນາະ. ໂອ້ຍ ຄັນຫາທາງອອກບໍ່ໄດ້ອີ່ຫຼີ. ໄດ້ຍິນເຂົາເຈົ້າວ່າຢູ່. ຄືຢູ່ໃນເມືອງເຂົາເຈົ້າຮອດຊື້ເລີຍ ຊື້ໄປແບບປູກອັນປະດັບເຮືອນ. ໂອ້ ຕຽມເຮັດເຮືອນໃໝ່ເດ້ນີ້ ແມ່ນບໍ່? ເພິ່ນຕຽມໄມ້ໄວ້ເບິດລະ ຕຽມແລ້ວນີ້. ຍັງບໍ່ຈຸບເນາະ ຖອນເທື່ອເລັກເທື່ອໜ້ອຍ. 10 ລ້ານນີ້ແຫຼະ. ສ່ຳນີ້ໄດ໋. ໂອ້ໂຫ ທຳມະດາພີ່ນ້ອງ 10 ລ້ານລະ. ເສົາຍັງຫົກເສົາ. ເສົານີ້ກໍແມ່ນນີ້ເນາະ ເອົາມາຕຽມ ເສົາຕໍເດ້ 10 ຕັນ ໜ້າ 30 ຄູນ 30. ປາໂຕ ເສົາຫຍັງໂຕນີ້? ເສົາເຮືອນນີ້. ໂອ້ ໂຕນີ້ເສົາເທິງ ໂຕນີ້ເສົາລຸ່ມ. ປາໂຕ 30 ບໍ? ປາໂຕ ນ້ອງ 30 ຮະ? 30 ຄູນ 30 ບໍ່ແມ່ນນ້ອຍໆ ໜ້າ 30 ຄູນ 30 ເຮັດເສົາເຮືອນ ສຸດຍອດ. ໂອ້ຍ ເຫັນແບບຊີ້ແລ້ວກໍຄັກແລ້ວພີ່ນ້ອງ ທຳມະຊາດແທ້ໆ ທຳມະຊາດລ້ວນໆ. ບັນຍາກາດແບບຊີ້ນີ້ ຖ້າບໍ່ລຳບາກແດ່ໜ້ອຍໜຶ່ງນີ້ ກໍບໍ່ໄດ້ເຫັນ. ອີ່ມອົກອີ່ມໃຈກັບວິຖີຊີວິດ ກັບທຳມະຊາດທີ່ໄດ້ມາຢູ່ຈຸດນີ້ ໄດ້ມາເຫັນເນາະ. ດຽວເຮົາໄປເຮືອນບ່ອນພວກເຮົາພັກກ່ອນ ເພາະວ່າຕຽມຂອງຢູ່ຂອງກິນແລ້ວກໍອອກໄປ. ທຳມະຊາດງາມແຮງພີ່ນ້ອງເອີຍ ເບິ່ງມື້ໃດກໍງາມ. ຖ້າວ່າເຮົາມາພັກຜ່ອນນີ້ ໂອ້ ບິນມາໃສ່ ສາມສີ່ໂຕ ໂຕເປັດ. ຖ້າເຮົາມາພັກຜ່ອນ ມາແບບໃຊ້ຊີວິດນຳສອງສາມມື້ນີ້ ຄືໃຊ້ຊີວິດແບບສະໂລໄລຟ໌ແບບຊີ້ ສອງສາມມື້ນີ້ໄດ້ພີ່ນ້ອງ ແຕ່ໃຫ້ຢູ່ແບບຄືເຂົາເຈົ້ານີ້ ກໍບໍ່ແນ່ໃຈເນາະວ່າຊິເປັນຈັ່ງໃດ ເພາະວ່າເສັ້ນທາງກະໄປມາຫາສູ່ກັນກະຄ່ອນຂ້າງລຳບາກສົມຄວນຢູ່. ອັນໜຶ່ງມັນໄກ ມັນໄກຈຸດປິ່ນປົວເນາະ. ດຽວເລາະເບິ່ງອີກກ່ອນຈັກໜ້ອຍພີ່ນ້ອງ ກ່ອນທີ່ຈະໄປກິນເຂົ້າກິນນ້ຳ. ທີມງານເຮົາ ໂອ້ ບັນຍາກາດນີ້ສຸດຍອດເລີຍ. ໄດ້ແລ້ວບໍ່ ຢາຮະ? ສະບາຍດີ. ບໍ່ໄດ້ມາແວ່ເລີຍໄດ໋ ມື້ມາງວດນີ້ ບໍ່ໄດ້ຂຶ້ນແວ່ເຮືອນແວ່ຊານເລີຍ. ບໍ່ ໂອ້ ເປັນຫຍັງ? ເປັນໄຂ້ເປັນລົມມາແຕ່ມຸກ ລາວກໍໄດ້. ໂອ້ ກວດມຸກເພິ່ນ ວາງຢາກິນ ແລ້ວສັກແດ່. ປ່າ ເປັນປ່າເປັນດົງເນາະ. ບໍ່ໄດ້ແວ່ກໍເອົາຂວດໜຶ່ງ ໃຫ້ຫັ້ນເດ້ ຂວດໜຶ່ງຕັ້ງແຕ່ມື້ມາ ມື້ລະ 20 ຂວດ ໜຶ່ງໃຫ້ເພິ່ນແດ່ນີ້ ເຮືອນເຮົາຕ່າງຫາກເນາະ. ຕ່າງ 20 ຂວດເດີ ຊິເວົ້າໃຫ້ເດີ ມື້ມາຫັ້ນ ມື້ມາຫັ້ນສາມຂວດເນາະ ຕອນແລງຫາ ຕອນເຊົ້າຂວດໜຶ່ງ ຕອນສວຍຂວດໜຶ່ງ ແລ້ວຕອນແລງອີກຂວດໜຶ່ງ. ອໍ ແຕ່ລະຄາບ ອ່ານແລ້ວຕຽງເຈົ້າອ່ານແຕ່ລະຄາບນັ້ນແຫຼະ ເນາະ. ໂອ້ຍ ສະອອນເພິ່ນຢູ່ ສະອອນ ແຕ່ວ່າລຸກມາແລ້ວນີ້ໄປໄດ້ສະບາຍ ຍອມຮັບ ຍັງແຂງແຮງເຈົ້າ. ບໍ່ໄປບໍ່ໄດ້ ແບບວ່າ ນອນຕະຫຼອດ ສະແດງວ່າລາວເມົາ ມັນເມົາບໍ່ຄ້າງໃນກະໂຕ ເມົາບໍ່ຄ້າງໃນກະໂຕເລີຍ. ຖືວ່າອອກຈາກຫັ້ນແລ້ວແມ່ນເບິດນະ. ບໍ່ມີຄວາມໝາຍຫຍັງເລີຍ ອັນດີກີຢູ່ໃນຮ່າງກາຍລາວ ລາວໄປສະບາຍ ສະອອນລາວແຂງແຮງ. ເມືອບໍ່ມື້ນີ້? ກັບມື້ນີ້ ມື້ນີ້ກັບກ່ອນ. ດົນແລ້ວບໍ່ໄດ້ມາເນາະ. ໂອ້ ບັກຕຸກເລີຍບໍ່? ມາເດ້ ມາສອງມື້ຫຼັງ. ເພິ່ນມາສອງມື້ຫຼັງຫັ້ນ ເພິ່ນມາອອກນະ ເພິ່ນບໍ່ໄດ້ນອນ. ເພິ່ນມາແລງດຽວແລ້ວເພິ່ນກໍອອກ ພວກເຮົາມາກໍອອກແລ້ວ ເພິ່ນອອກແລ້ວ. ມາ ຂຶ້ນເທິງກັນໄປ ຂຶ້ນກ່ອນ ຂຶ້ນກ່ອນ. ບໍ່ ໂອ້ຍ ຢ່າປະ ມາຂຶ້ນໄປ ດຽວຂຶ້ນຫຼິ້ນເທິງເຮືອນເພິ່ນກ່ອນພີ່ນ້ອງ ກອງຟືນເພິ່ນ. ໂອ້ ອັນນີ້ມັນຕົ້ນເລີຍນີ້ເນາະ ມັນຕົ້ນເບິດອັນນີ້ເນາະ. ໂອ້ ບ່ອນນີ້ບໍ່ ມື້ວານນີ້ມານັ່ງຢູ່ຫັ້ນໃດ໋. ໂອ້ ບ່ອນປະຈຳການມື້ວານນີ້ເນາະ. ໂອ້ ປ່ຽນບ່ອນປະຈຳການແລ້ວເນາະ. ໂອ້ຍ ມື້ນີ້ ຊ່ອງໄຫ້ກິນນະ ຊ່ອງໄຫ້ ຊ່ອງກວດອີກ. ໂອ້ ໂອ້ ປ່ຽນລະວຽງ. ຢູ່ນີ້ນີ້ເພິ່ນກະນິໄສຮັບແຂກຮັບຄົນດີໄດ໋ພີ່ນ້ອງເອີຍ. ແຂກທາງໄກໄທທາງອື່ນມານີ້ເພິ່ນຮັບເບິດ. ນີ້ແກມນີ້ເຮົາ ແກມຕົ້ມ ເຮົາມາແຕ່ພຸ້ນເດ້ ມາແຕ່ເວລາ. ຫາກສ່ວນຫຼາຍນີ້ຊິບໍ່ໄດ້ອອກບົວລະພາເນາະ ທາງນີ້ເນາະ. ໄປຊື້ຫຍັງຊື້ຫຍັງ. ໂຕນີ້ມັນ ໂຕນັ້ນມັນໄກ ໂຕນັ້ນໄກໆເດ້. ໂອ້ ໄປວິລະນີ້ໄກກວ່າ. ໄກກວ່າ ໄກກວ່າ. ແຕ່ໄປບົວລະພານີ້ໄກ ໄກ ແລ້ວກໍທາງຍາກກວ່າອີກ. ຍາກອີກນີ້ ສະບາຍ ບໍ່ຮອດ ເຂົາກໍໄປໄວກໍຊົ່ວໂມງປາຍ. ອັນນັ້ນບາງເທື່ອກໍບໍ່ຮອດ ເຂົາໄປໄວນະ ເຄີຍ. ເອົາຢູ່ໄດ້ຊົ່ວໂມງ ຊົ່ວໂມງນະ ບົວລະພາກວ່າ ບົວລະພາ 2 ຊົ່ວໂມງ. ເມືອງດຽວໄດ໋ພີ່ນ້ອງ ແຕ່ວ່າ ງ່າຍກວ່າບໍ່? ມາໄປວິລະທາງງ່າຍກວ່າບໍ່? ໂອ້ ງ່າຍໂອ້ຍ. ບໍ່ ເສັ້ນທາງກໍທາງດຽວນັ້ນແຫຼະ. ແຕ່ເຮົາໄປລັດອອກອັນແຕ່ລະເທື່ອ. ເຮີ້ຍ ລະມາກວດເອົາຫຍັງ ກາເຟ ເຮົາກໍໄປຈົນຫຼາຍເດ້ ມັນບໍ່ແມ່ນກາເຟແລ້ວ ກັບສະພາຊາແຊ. ຂວດໜຶ່ງ. ອໍ ລາວແຕ່ວານນີ້ ລາວຈຶ່ງໃຈໄດ້ບໍ່ເນາະ. ກໍຕາມ ກໍຕາມ. ເຢັນເລີຍ ຈັກຄົນມານີ້? ສາມ. ເຣບແຊງຕະຫຼອດ. ໂອ້ ໄດ້ຫຍັງກິນເດ້ພໍ່? ໄດ້ຫຍັງກິນ? ໄດ້ຫຍັງ? ແມ່ນພຽງອັນນະ? ໂອ້ຍ ນົກກໍແລ້ວ ນົກ ໄດ້ນົກ. ໂອ້ ຫຼານເພິ່ນ ຕີເອົາ ຕີເອົາຢູ່ເສີຍພໍ່ ຕີເອົາຢູ່ໜ້າ. ນົກມັນມາກິນໄກ່ນ້ອຍ ເຮົາຕີເອົາ ແມ່ນຕົວແຫຼວຫວາ ມັນມາກິນໄກ່ເນາະ ມັນບາບ ເພິ່ນເປັນເຈົ້າກຳນາຍເວນເລີຍນະ. ໂອ້ ໃຊ້ໂຊລາເຊວເລີຍ. ມັນມັກກິນໄກ່ພຸ້ນເນາະ ພໍ່ເນາະ ຈັດການມັນເລີຍຊະ ເປັນເຈົ້າກຳນາຍເວນມັນເລີຍ. ໂອ້ ມັນກິນໄກ່ໃຫ້ຄືບໍ່ເລີຍ. ໂອ້ ເພິ່ນຢູ່ຟາກພຸ້ນໃດ໋. ຫຶ? ຢູ່ຟາກພຸ້ນ. ແມ່ນຫວາ? ມີຄົນຢູ່ພຸ້ນ. ເພິ່ນເຮັດກິນແຕ່ລະເທື່ອມາປີນັ້ນເພິ່ນກໍເຮັດກິນຢູ່ນີ້ແຫຼະພີ່ນ້ອງ ເພິ່ນອອກເຮືອນໃໝ່. ກິນ ເຮັດຫຍັງ? ເບິ່ງເຮືອນເພິ່ນ. ອາຫານບໍ່ນີ້? ອາຫານໝູ ຕົ້ມບັກຫຸ່ງເນາະ ອາຫານໝູ. ສະບາຍດີ ສະບາຍດີ. ເຮັດໃຫ້ໝູຫວາ? ຖ່າຍເຍົາະ. ເອີຍ ຊິເປັນຫຍັງ? ບັກຫຸ່ງເບິດເລີຍບໍ? ຜັກກໍມີຕິ. ຕົ້ມໃຫ້ໝູ. ຕົ້ມໃຫ້ໝູ. ເອົາຫຳໃສ່ນຳບໍ່ນີ້? ສີເຂົ້າແລ້ວຕິ ເຮືອນເຈົ້ານີ້ບໍ່ໄດ້ຕຳເລີຍເນາະ? ຕຳເອີຍ ຍັງທຸກ. ຄືບໍ່ໄດ້ຍິນສຽງຕຳເລີຍຊະ? ຕຳແຕ່ເຊົ້າ ແຕ່ເດິກພຸ້ນ ເຮົາມາບໍ່ຮອດເນາະ. ສຽງມັນບໍ່ໄດ້ຍິນສຽງຮອດພຸ້ນເນາະ. ດງວ່າເຮົາບໍ່ທົ່ວເຖິງປານ ບໍ່ທົ່ວເຖິງມາງວດນີ້ ຍັງບໍ່ທົ່ວເຖິງເນາະ. ເອື້ອຍເພິ່ນກຳລັງຕົ້ມເນາະ. ຈົກໃຫ້ຫຍັງ? ຈົກ. ທາງນີ້ນີ້ເຂົາເຈົ້າອອກເຮືອນໃໝ່ເນາະ. ຄັນຊິວ່າແລ້ວກະຍັງນ້ອຍບ້ານໃດທີ່ໃຊ້ຕອງຄໍນີ້ໄດ໋. ມຸງຢູ່ແບບວ່າມຸງເຮືອນໄຟເຮືອນ ແຕ່ວ່າຄັນເຮືອນໃຫຍ່ແບບນີ້ ຄືຢູ່ ອັນນີ້ກໍບໍ່ແມ່ນປຽບທຽບນະ ຄືຢູ່ນາກາຍບໍ່ຢາກເຫັນລະ. ໜ້ອຍເນາະ. ໜ້ອຍ ມຸງເຮືອນຄົວຄືເວົ້ານີ້ລະມີ. ເຮືອນໃຫຍ່ລະແມ່ນສັງກະສີແລ້ວເນາະ. ໄມ້ແຫຼະ. ຫຼັງນີ້ເນາະ ໄປຢາມເອື້ອຍເພິ່ນກ່ອນ ເພິ່ນເຮັດຫຍັງກິນເນາະ. ສອງມື້ແລ້ວເຮົາບໍ່ໄດ້ມາທາງນີ້ເລີຍ. ມາຢາມໂຊນທາງນີ້ແດ່ນີ້ ເສີຍມາຕອນນັ້ນເຮົາກໍເອົາຢາມາໃຫ້ເພິ່ນເດ້ ຕອນນັ້ນແມ່ນບໍ່? ເຮືອນ ສະບາຍດີ ເຮືອນຫຼັງນີ້ ກິນເຂົ້າເລີຍ. ຕະເບີນ ຕະເບີນ ຈະໂດຍ ຈະໂດຍ ຈະໂດຍເນາະ. ເອົາເລີຍ ເລີຍ ເອົາເລີຍ ກິນເຂົ້າ ບໍ່ມີຫຍັງກິນແລ້ວຫວາ. ໂຕເຮົາກິນເຂົ້າເນາະ ກໍຍາກຢູ່ ຍາກຢູ່ພີ່ນ້ອງເອີຍ ເພາະວ່າອາຫານການກິນເຂົາເຈົ້າກໍຢາກຍາກ ຢາກຍາກແດ່ຈັກໜ່ອຍ ຢູ່ໃນໝູ່ບ້ານເຂົາເຈົ້ານີ້ກໍໄດ້. ຮະ ແຕ່ວ່າສະບາຍ ເຂົາເຈົ້າລ້ຽງເນາະ ລ້ຽງໄກ່ລ້ຽງຫຍັງ ມັນປ່ອຍໄດ້ສະບາຍ. ບໍ່ມີຫຍັງກິນເພິ່ນວ່າ. ກະດົງນີ້ ໂອ້ ຢາກໄດ້ໄປຕາກປາແຫ້ງເດ້ວະ. ດຽວເຮົາມາເບິ່ງທາງນີ້ ອັນນີ້ກໍອີກເຮືອນຫຼັງໜຶ່ງ. ທາງນີ້ນີ້ເພິ່ນຊິມາຢູ່ໂຊນທາງປ່າເລີຍ ມາຢູ່ປ່າຢູ່ດົງເລີຍ. ສ່ວນໃຫຍ່ແລ້ວເນາະ ສ່ວນໃຫຍ່ແລ້ວນີ້ເພິ່ນກໍຈະໃຊ້ໂຊລາເຊວ ເພາະວ່າບໍ່ມີໄຟຟ້າ ຢູ່ທາງນີ້ບໍ່ມີໄຟຟ້າ ສັນຍານໂທລະສັບ ເສັ້ນທາງລົດນີ້ ຖືວ່າເຂົ້າເຖິງໄດ້ຍາກເລີຍລະພີ່ນ້ອງ. ກໍເອົາໃຫ້ພີ່ໃຫ້ນ້ອງໄດ້ເບິ່ງ. ເຮົາມາງວດນີ້ນີ້ ເຮົາສັງເກດເຫັນໂລດວ່າ ຖ້າເຮົາມາໃນຊ່ວງທີ່ເປັນລະດູແລ້ງແບບຊີ້ນີ້ ຈະບໍ່ຄ່ອຍເຫັນໄວໜຸ່ມໄວສາວເຂົາເຈົ້າຢູ່ບ້ານ ເພາະວ່າເຂົາເຈົ້າອອກໄປເຮັດວຽກເຮັດງານຢູ່ຕ່າງຖິ່ນ ໂດຍສະເພາະແມ່ນຢູ່ບ້ານດົງໃຕ້ພີ່ນ້ອງ ຢູ່ບໍ່ເກືອ. ເຂດນີ້ນີ້ເຂົາເຈົ້າຈະໄປເຮັດວຽກຢູ່ບໍ່ເກືອໝົດເລີຍ. ເຮືອນຫຼັງນີ້ລະເພິ່ນໃຊ້ນ້ຳຫ້ວຍນີ້ນີ້. ໂອ້ ເພິ່ນໃຊ້ນ້ຳຫ້ວຍນີ້ໄດ໋. ເດ້ ນີ້ຫ້ວຍນີ້. ຮະ ແຕ່ວ່າມາຊັກເຄື່ອງຊັກຫຍັງນີ້ຢູ່ນີ້ນີ້. ນ້ຳກິນລາວນ້ຳລິນ. ເຮົາເຄີຍໄປບ້ານໜຶ່ງ ບ້ານນາຫວ້າ ນ້ຳນ້ອຍໆແບບຊີ້ແຫຼະພີ່ນ້ອງ ບ່ອນຊິອາບນ້ຳກໍບໍ່ມີເນາະ ນ້ຳກໍຊິມີປະມານແບບລຽບໆ ແຕ່ພື້ນດິນຊື່ໆນະ ເມບກະໂຕລົງກໍບໍ່ຖ້ວມນະ. ສາຍຫ້ວຍ ຫ້ວຍກອກເນາະ ເພິ່ນເອີ້ນອັນນີ້ ເພິ່ນເອີ້ນຫ້ວຍກອກ. ດຽວເຮົາກັບໄປຫາກິນເຂົ້າກິນປາກ່ອນພີ່ນ້ອງ ກະກິນເຂົ້າກິນນ້ຳແລ້ວກະໜ້າຈະເລີ່ມອອກຕອນເຊົ້ານີ້ເລີຍລະ ເພາະວ່າຍັງຕ້ອງໄດ້ກັບເສັ້ນທາງຍັງໄກແຮງເລີຍ ຍັງໄກແຮງອີ່ຫຼີ. ອໍ ຈຸດນີ້ກະຄັນຕັນໄວ້ນີ້ກະຊິໄດ້ວັງນ້ຳຢູ່ເດ້ນີ້ ເອົາຂີ້ຫີນຕັນນີ້ ເອົາຂີ້ຫີນກໍ່ອັນຕັນເຮັດອັນຝາຍ ໃຫ້ມີວັງນ້ຳຢູ່ຈຸດນີ້ເນາະ. ໃສນ້ຳລິນເຈົ້າວ່າ ຢູ່ເທິງພຸ້ນ ເຂົາບໍ່ອອກ ແຕ່ເກົ່າເຂົາມາຫານ້ຳລິນ ດຽວເຂົາຍ້າຍຂຶ້ນກາງບ້ານ. ໄດ້ຢູ່ ເຮັດອາຫານການກິນ ເຊຟໂລເລັກເຮົາ. ໂອ້ ໃຜເປັນເຊຟມື້ນີ້? ແໜມເມືອງບໍ? ແໜມທ່າແຂກ ແໜມທ່າແຂກ. ອັນນີ້ກໍໜ້າຈະພໍ ກິນອີ່ມຫຼາຍ ຂີ່ລົດກໍພໍ ບໍ່ໃຊ່. ແມ່ຄົວເພິ່ນ ໄດ້ບັນຍາກາດຂະໜາດຕອນເຊົ້າມື້ນີ້ພີ່ນ້ອງເອີຍ. ດຽວພວກເຮົາກິນເຂົ້າແລ້ວກໍຕຽມອອກເດີນທາງເນາະ ກິນເຂົ້າກິນນ້ຳແລ້ວກໍອອກ. ກໍບໍ່ໄດ້ກຣຸບ ເນຍ ເຮົາໃຫຍ່ບ້ານ ເອັດກະບ້ານ ກະບ້ານນັ້ນນະ. ບີບຢູ່ໃສ? ກໍເຫັນຢູ່ແຖວໆນີ້ແຫຼະ ດຳໆ ອັນນີ້ ລອງບີບເບິ່ງເດີ. ນີ້ ຕຶບ ບໍ່ໄດ້ ດຳລຸ່ມນະ. ໂອ້ ຕາຍ ເບິ່ງດູນີ້ ເບິ່ງດູນີ້ພີ່ນ້ອງ ດອກນີ້ໜ້າຈະແຕ່ດົນແລ້ວເນາະ. ເບິ່ງເພິ່ນໃຊ້ນີ້ ເຄື່ອງໃຊ້ຂອງເພິ່ນ ເພິ່ນກໍຊິໃຊ້ໂຊລາປະມານນີ້ ແຕ່ວ່າຊາດແບັດຊາດຫຍັງຮຽບຮ້ອຍເນາະ. ປະຕູ ປະຕູເກັບໃສ່ ປະຕູໂຕນີ້ ສີເຫຼືອງໆ ໄດ້ເລື່ອງເລີຍ. ກິນເຂົ້າເສັດສິ້ນຮຽບຮ້ອຍ ຕຽມກຽມອອກ ກະດຽວຍັງມີບາງຢ່າງທີ່ເອົາໄວ້ໃຫ້ເພິ່ນ ສະບຽງທີ່ເຮົາຕຽມມາພີ່ນ້ອງ ເພາະວ່າສະບຽງທີ່ຕຽມມາຕ້ອງເອົາໃຫ້ເພິ່ນ ເອົາໃຫ້ເພິ່ນເລີຍ. ດຽວເອົາສະບຽງໃຫ້ເພິ່ນກ່ອນໜ້ອຍໜຶ່ງ. ປາກະປ໋ອງໃຫ້ເພິ່ນ ໄວ້ເດີ ໄວ້ກິນ. ສະບຽງທີ່ເຮົາຕຽມມາ ມັນກໍກິນບໍ່ເບິດພີ່ນ້ອງເອີຍ. ເຂົາບໍ່ຮູ້ແລ້ວເຂົາບໍ່ດັ່ງນັ້ນ ບໍ່ຂອບໃຈເນາະ. ເຮົາຂອບໃຈ. ໂດຍ ໂດຍ ໂດຍ. ສະບຽງທີ່ເຮົາກະກຽມມາເນາະ ກໍຈະມີທັງໝີ່ ທັງປາກະປ໋ອງ ຈັ່ງຊີ້ ເຮົາກັບແລ້ວ ເຮົາກໍບໍ່ໄດ້ໃຊ້ແລ້ວພີ່ນ້ອງ ກໍເລີຍເອົາໃຫ້ເພິ່ນ. ຄືທີ່ຈິງຢູ່ນີ້ນີ້ ກວ່າເພິ່ນຈະໄປຊື້ ຄັນແມ່ນມີປາກະປ໋ອງໄປຊີ້ນະພີ່ນ້ອງ ບໍ່ມີຂາຍເດ້ ຢູ່ບ້ານນີ້ຕ້ອງຊື້ມາຈາກຕົວເມືອງເທົ່ານັ້ນທີ່ຈະໄດ້ກິນ. ກໍເລີຍພວກເຮົາຊື້ມາເຜື່ອໄວ້ເນາະ ມາຢູ່ເຮືອນເພິ່ນສອງຄືນ ກໍເລີຍປະໄວ້ໃຫ້ເພິ່ນເອົາໄວ້ກິນ. ບັດນີ້ກໍກຽມແລ້ວພີ່ນ້ອງ ກຽມທີ່ຈະອອກເດີນທາງເນາະ ກໍໄດ້ມາຢູ່ຈຸດນີ້ອີກຄັ້ງໜຶ່ງ ໃນຄົບຮອບ 1 ປີ ທີ່ທີມງານພວກເຮົາໄດ້ເດີນທາງມາ ກໍດີໃຈ ດີໃຈທີ່ໄດ້ກັບມາ ແລ້ວກໍໄດ້ເຫັນວິຖີຊີວິດແບບດັ້ງເດີມ. ແຕ່ໃນງວດນີ້ນີ້ກະຊິປ່ຽນໄປຫຼາຍເນາະ ວິຖີຊີວິດເຂົາເຈົ້າກະຊິປ່ຽນໄປຫຼາຍ. ໃນເມື່ອກ່ອນນີ້ ພວກເຮົາມານີ້ ຕື່ນເຊົ້າມານີ້ ເພິ່ນຢູ່ເຮືອນເພິ່ນນີ້ ເພິ່ນຍັງຕຳເຂົ້າຢູ່ ແຕ່ມາງວດນີ້ນີ້ ເພິ່ນກະມີໂຮງສີ ມີໂຮງສີແລ້ວ ຍັງຄົກ ແລ້ວກະຍັງໃຊ້ໄວ້ພຽງແຕ່ຕຳຫົວມັນຫົວຫຍັງໄວ້ເກືອຕົວໝູຊື່ໆ. ຮຽບຮ້ອຍບໍ່? ເຄື່ອງ ຄົບສຸດແລ້ວເນາະ. ອ່ະ ຮຽບຮ້ອຍ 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 ໄປເດີ ໄປເດີ ຍັງ ຍັງ ລູກໃຜ ເປົາ ເປົາທຸກເປົາ ໃນກະເປົາເຮົາ ເບິ່ງແນ່ເດ້ ເບິ່ງ ໄປພີ່ນ້ອງ ບັດນີ້ຕຽມສຳພາລະຮຽບຮ້ອຍ ກໍຖືວ່າກະກຽມທີ່ຈະອອກເດີນທາງອອກຈາກໝູ່ບ້ານລຶກລັບແຫ່ງນີ້ເນາະ. ໄປງວດນີ້ກະພຸ້ນລະ ໜ້າຈະ ຖ້າເປັນໄປໄດ້ກໍຢາກມາຊ່ວງຍາມຝົນ ຊ່ວງເຮັດນາ ຢາກມາເບິ່ງຢູ່ພີ່ນ້ອງ. ໜ້າຈະຂຽວງາມຂະໜາດເລີຍ ຊ່ວງທີ່ເພິ່ນເຮັດໄຮ່ເຮັດນາເນາະ. ພໍ່ສຸກກໍຕຽມຂອງ ໄປກ່ອນເດີ ບັດນີ້ເດີ ໄປກ່ອນ ໂອເຄ. ໄປພີ່ນ້ອງ ບັດນີ້ອອກເດີນທາງ ຕຽມຈະມາໃຊ້ຊີວິດຢູ່ນີ້ສອງຄືນເນາະ. ໄປເດີ ໄປກ່ອນ ໄປກ່ອນ ກັບກ່ອນເດີ ກັບກ່ອນ ຢູ່ດີມີແຮງເດີ ໂອກາດໜ້າມາໃໝ່ເດີ ອ້າຍວຽງ ມາໃໝ່ປະມານຈັກອາທິດຊິມາອີກ ຍັງບໍ່ຮູ້ເທື່ອ. ບໍ່ໄດ້ມີເດ້ ຂອງຕອນມາໂຕ ຈັກໄດ້ບໍ່ເອົາມາຜັກກູດ ບໍ່ເອົາກໍໄດ້ ບໍ່ເອົາກໍໄດ້ບໍ່ ໂດຍ ແຕ່ມາເທື່ອໜ້າກໍມີຂອງຕອນເດີ ໂອເຄ ໂອເຄເດີ ໄປກ່ອນເດີ ດີເດີ ໂດຍ ໄປພີ່ນ້ອງ ໂອ້ຍ ກໍອົບອຸ່ນອີ່ຫຼີເດ້ ມາບ້ານເຂົາເຈົ້າ ເຂົາເຈົ້າກໍຕ້ອນຮັບຂັບສູ້ແບບອົບອຸ່ນແຮງ. ແລ້ວເຮົາກໍອອກເດີນທາງຄັບບັດນີ້.